ເນາະ ມີໄຂ່ແຕະໜຶ່ງ ແລ້ວກໍມີຜັກຫອມເນາະ ມີໝາກເຜັດ. ມາແລ້ວ ເຮືອນຂອງສາມສາວເປັນຈັ່ງໃດບາດນີ້? ວ້າວ ສຸດຍອດເລີຍພີ່ນ້ອງ ຊ່າງອຸ້ມເຮັດສຸດຍອດເລີຍ. ກັບ ໂຕເປັນຈັ່ງໃດ ເຮືອນທາງເຈົ້ານີ້ຄືມາງາມແທ້ນີ້ບໍ່? ຮະ ຄືມາງາມ. ທັກທາຍສະບາຍດີ ບັນຍາກາດຍາມຕອນເຊົ້າທ່ານຜູ້ຊົມເນາະ ຕອນ 9 ໂມງເຊົ້າ. ສຳລັບຄລິບວິດີໂອນີ້ ບ່າວຕຸກກະໄດ້ເດີນທາງມາທີ່ບ້ານສາມສາວ ຫຼັງຈາກທີ່ວ່າໄປເມືອງນອງ ຫຼືວ່າກັບເມືອງນອງເນາະ ເພື່ອໄປຊື້ອາຫານການກິນ ກະໄດ້ເດີນທາງມາໃນຊ່ວງຕອນເຊົ້າຂອງມື້ນີ້. ນີ້ກໍຄືອາຫານທີ່ບ່າວຕຸກໄປກະກຽມມາໃຫ້ກັບທີມງານຊ່າງເນາະ ມີໄຂ່ແຕະໜຶ່ງ ແລ້ວກໍມີຜັກຫອມເນາະ ມີໝາກເຜັດ ມີໝາກເຂືອ ແລ້ວກໍໝາກຖົ່ວກະຫຼ່ຳນີ້ເນາະ 2 ໂລເຄິ່ງ ແລ້ວກໍມີປາກະປ໋ອງ ຊີ້ນງົວເນາະ ເນື້ອງົວນີ້ 3 ໂລ 3 ໂລ ແລ້ວກໍມີຊີ້ນໝູອີກ 2 ໂລ ຜັກບົ້ງອີກພີ່ນ້ອງ ຜັກບົ້ງບໍ່ຮູ້ວ່າຈັກໂລ ອັນນີ້ແມ່ນິຕາເປັນຄົນສັ່ງ ແລ້ວກໍປາເພຍອີກເນາະ ປາເພຍນີ້ 2 ໂລ 3 ຂີດ 2 ໂລ 3 ກຳ ແລ້ວກໍອັນນີ້ແມ່ນເນື້ອສົ້ມ ເຄື່ອງຂອງທີ່ເຮົາກຽມມາມື້ນີ້ ເພື່ອໃຫ້ກັບທີມງານຊ່າງເນາະ ບໍ່ຢາກໃຫ້ທີມງານຊ່າງເຮົາຫິວ. ແຕ່ບັນຍາກາດຍາມເຊົ້ານີ້ເຮົາຈະບໍ່ເຫັນສາມສາວເພິ່ນເນາະ ເພາະວ່າສາມສາວເພິ່ນໄປເສຍຫຍ້າມັນຕົ້ນພີ່ນ້ອງເນາະ ເສຍຫຍ້າມັນຕົ້ນ. ເບິ່ງບັນຍາກາດຍາມແລງພຸ້ນແຫຼະ ເພິ່ນກັບມາກ່ອນຈັ່ງຖ່າຍໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ດຽວເຮົາມາອັບເດດພີ່ນ້ອງ ອັບເດດບ້ານເນາະ ເຮົາຈະໄປຍ່າງໄປທາງດ້ານຫຼັງ ອັບເດດບ້ານ ອັບເດດເຮືອນຂອງສາມສາວວ່າໄປຮອດໃສແລ້ວ ໄວບໍ່ ຫຼືວ່າຊ້າ. ອ້າວ ພີ່ນ້ອງ ມາແລ້ວ ເຮືອນຂອງສາມສາວເປັນຈັ່ງໃດບາດນີ້ ແປກຫູແປກຕາເນາະ. ຕົ້ນຫຼັງບັກໃຫຍ່ພີ່ນ້ອງເນາະ ຈາກຂະໜາດ 7 ຄູນ 9 ກາຍເປັນ 7 ຄູນ 12 ເນາະ ຫຼືວ່າເສົາ 15 ຕົ້ນພີ່ນ້ອງ. ປາໂຕ ງາມ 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 ງາມສຸດຍອດເລີຍ. ທີມງານຊ່າງອຸ້ມເຮົາເຮັດໄວເນາະ ວ່ອງໄວທັນໃຈຫຼາຍເລີຍມື້ນີ້. ໂອ້ ທີມງານກໍກຳລັງເອົາແຍງສີຟ້າ ກຳລັງຮ່ອນຊາຍຢູ່ ໃສ່ນ້ຳຢູ່ ມັນຈັ່ງໄວເພິ່ນວ່າ. ນີ້ແຫຼະຄືເຮືອນສາມສາວພີ່ນ້ອງ. ນີ້ອາດຈະບໍ່ເຫັນປານໃດເນາະ ມັນຕອບແສງ. ນີ້ ເອົາເບິ່ງຂ້າງນີ້ ວ້າວ ສຸດຍອດເລີຍພີ່ນ້ອງ ສຸດຍອດ ສຸດຍອດ ຝີມືຊ່າງເຮົານີ້. ນີ້ ມາຮອດແລ້ວພີ່ນ້ອງ ມາຮອດແລ້ວ. ໂຕ ມັນກະເດັ່ນ ເດັ່ນປະການຕາເລີຍ. ນີ້ ທາງນີ້ກຳລັງຕັກຊາຍໃສ່ແຍງເນາະ. ອັນນີ້ເມັດໃຫຍ່ນີ້ເຮົາ ອັນນັ້ນບໍ່ໄດ້ເນາະ ມັນເປັນຊາຍທີ່ວ່າເຮົາກໍ່ອັດບລັອກອັດຫຍັງ ແຕ່ໂຕນີ້ແມ່ນເຮົາຈະຮ່ອນໃສ່ແຍງນີ້ ມັນຈະອັນນັ້ນກວ່າ ມັນຈະໄດ້ຊາຍທີ່ເມັດລະອຽດ ເວລາເຮົາໂບກ ເວລາເຮົາສາບ ມັນຈະງ່າຍລະອຽດພີ່ນ້ອງ. ເອົາຍ່າງມາເບິ່ງດ້ານຂ້າງດ້ານພີ້ ເອົາມາເບິ່ງດ້ານຂ້າງບາດນີ້. ນີ້ ດ້ານຂ້າງກໍໂອເຄຢູ່ເດ້ລະເນາະ ງາມເລີຍ. ຖ້າເຮົາທາສີເຂົ້າໄປປຸບ ໂອ້ ສຸດຍອດເລີຍ. ອັນນີ້ຈະເປັນເຮືອນທີ່ສວຍງາມທີ່ສຸດໃນເຂດນີ້ ຖືວ່າເດັ່ນເລີຍ. ເຮົາແນມໄປແນມມານີ້ເນາະ ນີ້ເຫັນບໍ່ ມີລົດເມລົດຫຍັງອີກ ກາຍທາງ ຂາຍເຄື່ອງນີ້ຖືວ່າສຸດຍອດເລີຍ. ຫຼັງບັກໃຫຍ່ພີ່ນ້ອງ ຊ່າງອຸ້ມເຮັດສຸດຍອດເລີຍກັບທີມງານເພິ່ນ. ນີ້ເຂົ້າມາທາງດ້ານໃນ ແຕ່ໂຕນີ້ເພິ່ນຈະເກັບລາຍລະອຽດຕາມຫຼັງເນາະ ທີ່ເພິ່ນຈະເທເນາະ ເທຍຶດເກາະເສົານີ້ໄວ້ ແຕ່ລະເສົານີ້ ອັນນີ້ເພິ່ນຈະເຮັດຕາມຫຼັງ. ຕອນນີ້ເພິ່ນກຳລັງຍິງແຜ່ນຫຍັງກໍໄມ້ຝາເຊື້ອລາຢູ່ນີ້ ທີມງານຊ່າງອຸ້ມ ເລັ່ງງານຂະໜາດເນາະຊ່າງເນາະ. ໂອ້ ຍອດເລີຍ ຝົນບໍ່ຕົກກະເລັ່ງ ຢ້ານແຕ່ຝົນມາ ຢ້ານຝົນມາແມ່ນບໍ່? ແມ່ນ. ອັນນີ້ຖືວ່າເພິ່ນເລັ່ງສຸດໆເລີຍໄດ໋ນີ້ໄດ໋ ໃນການເຮັດເຮືອນຂອງສາມສາວນີ້ເນາະ. ນີ້ ອັນນີ້ກຳລັງຍິງແຜ່ນໄມ້ຝາເຊື້ອລາໃຫ້ມັນແລ້ວທາງດ້ານນີ້. ແລ້ວທາງດ້ານນີ້ເຮົາກໍຊິມາເລັ່ງທາງດ້ານໃດບາດນີ້? ເລັ່ງດ້ານໃນບໍ່? ໂອ້ ສາບໃຫ້ມັນແລ້ວ ສາບໃຫ້ມັນແລ້ວ ໃຫ້ມັນລະອຽດເນາະ ມັນໄວ ໃຫ້ມັນໄວ ໃຫ້ແລ້ວໄວເທົ່າໃດແຮ່ງດີເພິ່ນວ່າ. ຫຼືວ່າທີມງານຄຸນນະພາບເນາະ ວ່ອງໄວບໍລິການເລີຍ. ເອົາມາເບິ່ງການສາບການໂບກຂອງເພິ່ນ. ໂອ້ ຄັກຢູ່ເດ້ລະ ນີ້ເນາະ. ນີ້ ແຕ່ວ່າທາງໂບກ ເພິ່ນໂບກແຕ່ທາງລຸ່ມກ່ອນ ແລ້ວກໍຊິເລີ່ມທາງດ້ານເທິງ ເພິ່ນກໍສາດນ້ຳໃສ່ໃຫ້ມັນປຽກ ເພື່ອໃຫ້ມັນບູນຈັບຝາຜະໜັງ. ນີ້ຄືກັນ ຄັນເຮົາຂັດໄດ້ລະໄດ້ ອັນນີ້ເພິ່ນຍັງບໍ່ທັນຂັດເທື່ອ. ນີ້ ໂຕນີ້ເພິ່ນຂັດແລ້ວນີ້ ຊິປະມານນີ້ພີ່ນ້ອງ. ຖືວ່າລະອຽດເນາະ ເພິ່ນເຮັດນີ້ເນາະ ທີມງານຊ່າງ. ໂຕນີ້ຍັງບໍ່ທັນໄດ້ຂັດລ້າງເອົາປູນອອກ ກໍຊິມີສີເປື້ອນໆແດ່ໜ້ອຍໜຶ່ງ. ອັນນີ້ທາງດ້ານໃນພີ່ນ້ອງ ຄາບປູນຍັງມີ ຍັງຕິດຢູ່ເນາະ ເພາະວ່າມັນຍັງເປື້ອນຢູ່. ຮະ? ໝາກມ່ວງນັ້ນ ໂອ້ຍ ຄັນມັນກິນບໍ່ທັນລະຊິເປັນແນວນັ້ນເດ້ ໝາກມ່ວງນະ. ມັນຕ້ອງໄດ້ປາດອອກ ບ່ອນໃດແມງປາດ. ໂອ້ ໂອ້ ເຂົ້າມານອນພີ້ແລ້ວບໍ່ນີ້? ຍັງຕິ? ນອນເວັນນອນຫຼິ້ນຊື່ເນາະ. ອັນນີ້ຮູບຊົງທາງດ້ານໃນພີ່ນ້ອງ ແລ້ວເພິ່ນຍັງຊິນຳເກັບລະອຽດອີກເທື່ອໜຶ່ງ ຄັ້ງໜຶ່ງ ໂຕນີ້ເນາະ. ນີ້ຖືວ່າຫ້ອງສອງສາວເພິ່ນກໍຖືວ່າໃກ້ຈະສຳເລັດແລ້ວ. ເພິ່ນຄາດວ່າຕອນແລງນີ້ຈະໃຫ້ແລ້ວທາງດ້ານໃນເນາະ, ມື້ແລງຊິໃຫ້ແລ້ວທາງດ້ານໃນ, ມື້ຕໍ່ໄປກໍຊິແມ່ນທາງດ້ານນອກ. ຖືວ່າເດັ່ນເລີຍໃນເຮົາແນມເຂົ້າມາພີ່ນ້ອງນີ້ ມີລົດລາງຍານພາຫະນະແລ່ນກາຍຜ່ານເລີຍ. ເພິ່ນຍິງແຜ່ນຢິບຊຳໃຫ້ລະອຽດເລີຍ, ມີແຕ່ເຫຼືອແຕ່ໃສ່ປະຕູມ້ວນເນາະ, ປະຕູເລື່ອນ ປະຕູມ້ວນທາງດ້ານໜ້ານີ້ ແລ້ວກໍຈະກໍ່ນີ້ເນາະ ເທຄານ ແລ້ວກໍເອົາດິນເຂົ້າ ກໍຖືວ່າສົມບູນເລີຍເນາະ ສຳລັບເຮືອນຂອງສາມສາວ. ນີ້ໝາກມ່ວງກໍສອງກະສອບ ສາມກະສອບ ສ່ຳຊິກິນ. ຫວານຢູ່ບໍ່ນາຍຊ່າງ? ໂອເຄຕິ ທຳມະດາຕິເນາະ. ພຸ້ນ ສອງກະເປົາພີ່ນ້ອງ ເອົາໝາກມ່ວງມາໃຫ້ກິນ. ມັນຄືໜ່ວຍໃຫຍ່ປານນີ້ເນາະ ຄືວ່ານັ້ນເນາະ. ມັນຕັ້ງເປັນແນວນີ້ ໝາກມ່ວງອັນນີ້ນະ. ບໍ່ໄດ້ໃສ່ປຸ໋ຍບໍ່? ຊິໄດ້ໃສ່ປຸ໋ຍຫຍັງ ໝາກມ່ວງທຳມະຊາດ. ເອີ ເຮົາບໍ່ໄດ້ໃສ່ອັນໄມ້ ບໍ່ໄດ້ໃສ່ ຢາຂ້າແມງເນາະ. ເອີ ຢາຂ້າແມງອີ່ສັງເດ້ ທຳມະຊາດເລີຍ. ບໍ່ແລ້ວ ແຕ່ວ່າທຳມະຊາດມັນກໍແຊບ ມັນບໍ່ມີສານເຄມົກເຄມີເຈືອປົນ. ຖືວ່າເຮັດວຽກໂຕຈິງນີ້ແມ່ນສີ່ຄົນເນາະ. ພໍ່ເຖົ້າເພິ່ນກໍເມືອບ້ານມື້ໜຶ່ງ ສອງມື້ ມື້ທີສອງ ມື້ທີສາມເພິ່ນຈັ່ງໄດ້ມາ. ນີ້ ເມືອກໍບໍ່ຕົກ ມາກໍຊິສາມສີ່ຄົນ ຫ້າຄົນ ກໍຖືວ່າຊິໄວແລ້ວບັດນີ້. ເລີ່ມວຽກກໍຊິເລີ່ມໄວຂຶ້ນ ໄວຂຶ້ນ. ນີ້ແຫຼະອັບເດດລ່າສຸດເນາະ ຖືວ່າທີມງານເພິ່ນເລັ່ງວຽກແຮງອີ່ຫຼີເດ້ ໃຫ້ມັນທ່ວງ ໃຫ້ມັນທັນ ໃຫ້ມັນວ່ອງ ໃຫ້ມັນໄວ ບໍ່ໃຫ້ຄາເລີຍນະ ກໍຊິວ່າແລ້ວກໍໄດ້. ນີ້ເຂົາເອີ້ນວ່າສ້າງຄຸນນະພາບພີ່ນ້ອງ. ນີ້ຫຼັງບັກໃຫຍ່ເລີຍ ງາມເນາະ ເຮືອນນີ້ເນາະ ເຮືອນສາມສາວນີ້ເດັ່ນກວ່າໝູ່ເລີຍ. ເອົາ ລອງມາເບິ່ງທາງດ້ານພີ້ ຖ້າເຮົາມີພື້ນທີ່ເນາະ ຂະຫຍາຍອອກອີກຈັກໜ້ອຍ ຂໍຊື້ນ້ຳປັ່ນນຳເພິ່ນອີກ ຂ້າງລະ 5 ແມັດ ຫຼັງອີກຈັກ 5 ແມັດ ທາງຂ້າງອີກຈັກ 5 ແມັດ. ໂອ້ ສຸດຍອດເລີຍ ຖືວ່າເດັ່ນເລີຍແຫຼະນີ້. ນີ້ພີ່ນ້ອງ ສຸດຍອດ ສຸດຍອດ ເດັ່ນປະການຕາເລີຍ. ນີ້ ທີມງານຊ່າງເຮົາກຳລັງເລັ່ງ ເລັ່ງສີມື. ແທ້ຄັກແນ່ເນາະ. ເອົ້າ ທາງຫຼັງນີ້ເຫຼືອ 2 ແມັດເນາະ ທາງຫຼັງນີ້ເນາະ 2 ແມັດເຕັມເລີຍ ເປະເລີຍພີ່ນ້ອງ. ອ້າວ ສາມສາວມາແລ້ວພີ່ນ້ອງ ເຫຼືອມີແຕ່ສອງສາວເນາະ. ສະບາຍດີ. ສະບາຍດີ. ອ້າວ ມາແຕ່ທາງໃດນີ້ຫາ? ເສຍຫຍ້າ. ເສຍຫຍ້າໄຮ່ແມ່ນບໍ່? ເສຍຫຍ້າສວນ. ເສຍຫຍ້າສວນ. ສວນມັນ. ສວນມັນຕົ້ນບໍ່? ໂດຍ. ໂຕໄປເສຍສວນມັນຕົ້ນເນາະ. ຄົນໜຶ່ງໄປໃສ? ຄົນໜຶ່ງແກ້ວຕາໄປໃສ? ບໍ່ສະບາຍ. ບໍ່ສະບາຍ. ໂດຍ. ເປັນໄຂ້ບໍ່? ສອງມື້ແລ້ວ. ສອງມື້. ໄຂ້ແລ້ວບໍ່ ຫຼືວ່າໄຂ້ໆແລ້ວ ຫຼືວ່າຍັງ? ຍັງ ຍັງເກົ່າແຫຼະ. ຍັງສ່ຳເກົ່າ. ໂດຍ. ປ່ຽນກັນເປັນເນາະ ໝົດຜູ້ໜຶ່ງໃສ່ຜູ້ໜຶ່ງເນາະ. ໂອ້ ແກ້ວຕາບໍ່ສະບາຍແລ້ວພີ່ນ້ອງເອີຍ. ບໍ່ໄດ້ກິນເຂົ້າຊ້ຳ. ບໍ່ໄດ້ກິນເຂົ້າອີກ. ໂດຍ. ຊິວ່າຈັ່ງໃດເນາະ ຍັງບໍ່ສະບາຍອີກ. ອັນນີ້ກໍຖືກກາງແດດແລ້ວພີ່ນ້ອງ. ປ້າດ ໂຕ ເປັນຈັ່ງໃດເຮືອນເຈົ້ານີ້ ຄືມາງາມແທ້ນີ້ບໍ່? ຮະ ຄືມາງາມຄັກແທ້ບັດນີ້ ບັກໃຫຍ່ເລີຍຫຼັງເຮືອນທາງຫຼັງນີ້ເນາະ. ໂດຍ. ເປັນຈັ່ງໃດ ຊ່າງເຮັດໄວເນາະ? ໄວ. ໄວແຮງແມ່ນບໍ່? ໂດຍ. ໂຕ ພີ່ນ້ອງເອີຍ ຖືວ່າເຂົ້າຮູບເຂົ້າຮ່າງແລ້ວເນາະ ຊ່າງເພິ່ນມຸງແລ້ວແຕ່ວານນີ້ພຸ້ນບໍ່ນີ້? ໂດຍ ແຕ່ວານ ແຕ່ວານນີ້ແຫຼະ. ຖ້າເຈົ້າກໍມາບໍ່ວານນີ້? ມາ. ມາ. ໂອ້ ຄືຊິດີໃຈຂະໜາດເນາະບັດນີ້ເນາະ ຕື່ນເຕັ້ນຂະໜາດເນາະ ຫຼັງບັກໃຫຍ່ເລີຍພີ່ນ້ອງເດີ. ຈາກ 7 ຄູນ 9 ກາຍເປັນ 7 ຄູນ 12 ເນາະ ເສົາ 15 ຕົ້ນ ຈາກ 12 ກາຍເປັນ 15 ເສົາໂຊງາມໆເລີຍພີ່ນ້ອງ. ໄປ ພາທ່ານຜູ້ຊົມຍ່າງເຂົ້າໄປເບິ່ງທາງດ້ານໃນ. ປົດໝວກອອກໃຫ້ FC ເຫັນແດ່ເດີ ບໍ່ເຫັນໝວກ ບໍ່ເຫັນໜ້າເຫັນຕາເລີຍ. ໂອ້ໂຫ ເຂົ້າມາໃນນີ້ກໍຮົ່ມບັດນີ້ເນາະ. ໂອ້ ເພິ່ນຂຶ້ນໂຄງຫຼັງຄາລຽບຮ້ອຍແລ້ວພີ່ນ້ອງ ທາງດ້ານນອກນີ້ ນີ້ ຂຶ້ນໂຄງຫຼັງຄາແລ້ວແລ້ວນີ້ ງາມຄັກເນາະ. ອັນນີ້ເພິ່ນເລັ່ງແດ່ນີ້ ໂຕນີ້ເພິ່ນຍັງຊິອັນນັ້ນຢູ່ເນາະ ເພິ່ນຊິເຮັດເອົາດິນເຂົ້າຄືໂຕນັ້ນຢູ່ ແຕ່ວ່າເພິ່ນບໍ່ໄດ້ປະໄວ້ຈັ່ງຊີ້ເລີຍ ຍັງຊິໄດ້ເອົາດິນເຂົ້າເນາະ ກໍ່ໝົດສີ່ ບໍ່ແມ່ນກໍ່ ເພິ່ນຊິເທໝົດສີ່ຂ້າງນີ້ ແລ້ວກໍເອົາດິນເຂົ້າສອງຮ່ອງນີ້ ເຈົ້າກໍຕ້ອງໄດ້ມາຊ່ວຍຄືເກົ່າ. ໂດຍ. ເນາະ ອັນນີ້ແຫຼະຊິເປັນໜ້າຮ້ານທ່າເຈົ້ານະເນາະ. ປະຕູນີ້ໃສ່ປະຕູມ້ວນທາງດ້ານໃນນີ້ ເປັນຫ້ອງນອນເນາະ ຕື່ນເຊົ້າມາກໍເປີດແກຣກຂຶ້ນນະ. ໄວບໍ່? ໂດຍ. ພຸ້ນທາງ ເຂົາເຈົ້າວ່າຄາດວ່າຕອນແລງນີ້ຊິໃຫ້ແລ້ວໄດ໋ ທາງດ້ານໃນນີ້ໂບກນີ້ ເຂົາເຈົ້າຊິເລັ່ງມືໃຫ້ສຳເລັດທາງດ້ານໃນ ມື້ຕໍ່ໄປກໍຊິເຮັດທາງດ້ານນອກເນາະ ເຮັດທາງດ້ານນອກແລ້ວກໍຊິເຮັດຫ້ອງນ້ຳທາງດ້ານຫຼັງເນາະ ເຮັດຫ້ອງນ້ຳໃຫ້ປຸບ ຫຼັງຈາກນັ້ນກໍຊິເລີ່ມນີ້ແຫຼະ ເຮັດທາງດ້ານນອກນີ້ ແລ້ວກໍຊິເອົາຊ່າງເຂົາມາຕິດຕັ້ງປະຕູມ້ວນໃຫ້ເນາະ. ເລື່ອງສີເລື່ອງຫຍັງນີ້ ຍັງຊິຖາມອີກກ່ອນເນາະ ຍັງຊິເບິ່ງອີກກ່ອນ ເພາະວ່າເຮົາຍັງໂບກ ໂບກນີ້ຫາກະໂບກແລ້ວ ທີນີ້ມັນຍັງບໍ່ແຫ້ງເບັດເສັດ ມັນຍັງບໍ່ອັນນັ້ນ ເວລາເຮົາທາສີປະກົບໃສ່ແຫຼະ ຢ້ານສີມັນລອກ ຢ້ານມັນບໍ່ທັນ ບໍ່ງາມ. ໂດຍ. ຫຼືວ່າສາມສາວຊິທາເອງບໍ່? ຮະ? ທາບໍ່ເປັນ. ທາບໍ່ເປັນ. ຊິໄດ້ເອົາມືເລີຍ. ມັນກໍຕ້ອງມີແນວທາເນາະ ຊື້ມາໃຫ້ ແລ້ວກໍທາເອງກໍໄດ້ ຫຼືວ່າຊິໃຫ້ທີມງານຊ່າງທາເລີຍກໍທາ ແຕ່ວ່າຖ້າທີມງານຊ່າງທາລະຢ້ານມັນແບບສີມັນຍັງບໍ່ແຫ້ງ ເອື້ອນນີ້ໂຕເພິ່ນໂບກນີ້ມັນຂັດນີ້ຍັງບໍ່ແຫ້ງນີ້ ຢ້ານມັນອັນນັ້ນ ຢ້ານມັນບໍ່ງາມ ເນາະ. ເຮັດຄ່ອຍໆກໍໄດ້ຊິ ເຮັດຄ່ອຍໆ ເຮັດບໍ່ໄດ້ເຮັດຄ່ອຍໆ ໃຜຊິເຮັດເປັນເຮັດຄ່ອຍໆ. ພຸ້ນມັນຕ້ອງຖ້າລະດັບຈັກເດືອນ ປີໜ້າເຮັດ ຖ້າລະດັບເດືອນປາຍພຸ້ນແຫຼະເນາະ ແມ່ນບໍ່ຊ່າງ? ເດືອນປາຍ 2 ເດືອນພຸ້ນແມ່ນບໍ່? ຮະ? ໄດ້ຄືກັນບໍ່? ເຮັດຫ້ອງນ້ຳກ່ອນແລ້ວຈັ່ງທາເນາະ. ເອົາ ຢ່າດອກ ຢ່າດອກ ສີໃຫ້ເປັນຕາມຫຼັງໝົດ ໝົດເລີຍ ຫຼືວ່າງານເກັບ ເວົ້າງ່າຍໆຊະ. ໂອເຄບໍ່? ໂດຍ. ຄັກບໍ່ແບບນີ້? ງາມ ຖືກໃຈ. ຖືກໃຈຢູ່ບໍ່? ໂດຍ ຖືກໃຈ. ບໍ່ຖືກໃຈກໍຈັກຊິວ່າຈັ່ງໃດແລ້ວເນາະ. ໂດຍ ຖືກໃຈ. ຖືວ່າກວ້າງ ຖືວ່າງາມ ຖືວ່າສຸດຍອດເລີຍ. ຍອດເລີຍ. ຖືວ່າແກ້ວຕາອັນນັ້ນແຮງກໍຈົນເປັນໄຂ້ເນາະ ດີໃຈແຮງ. ຍັງບໍ່ທັນເຫັນ. ຍັງບໍ່ທັນເຫັນບໍ່ນີ້? ໂດຍ. ຍັງບໍ່? ຍັງ. ນ້ອງສາວຫຼ້າຍັງບໍ່ທັນເຫັນຊ້ຳເນາະ. ໂດຍ. ຖືວ່າທີມງານຊ່າງກໍເຮັດລວດເລັວທັນໃຈວ່ອງໄວເລີຍພີ່ນ້ອງ. ໄວແຮງ. ດ້ເຮືອນງາມແລ້ວມື້ນີ້. ອັນນີ້ຈັດໂລດ ຄິດໂລດວ່າຊິເຮັດແບບໃດ. ຍົກຕົວຢ່າງວ່າ ໂອ້ ຊິເປີດຮ້ານຂາຍເຄື່ອງ ຊິຂາຍຫຍັງເນາະ. ເຮົາຕ້ອງມີແຜນເດ້. ມີແຜນ. ແຜນຂາຍຫຍັງ. ທາງນີ້ບໍ່ເປັນບ່ອນຈັດວາງໂຕະເນາະ ຂາຍເຝີ ຂາຍຕຳ ຂາຍເຂົ້າປຽກ. ທາງນີ້ກໍບ່ອນຕັ້ງໂຕະ ຕັ້ງຫຍັງຄັກແນ່ເນາະ. ກໍສະດວກສະບາຍຕໍ່ໜ້າໄປ. ທາງນັ້ນກໍກວ້າງໆ ຕໍ່ໜ້າໄປກໍປຸກຕູບປຸກຫຍັງກໍໄດ້ ຫຼືວ່າປູກຜັກໝີ່ຊີຊໍໃສ່ ເຂດໜ້າບ້ານນີ້. ສຳຄັນສຸດກໍຄືຕ້ອງໄດ້ເຮັດຮົ້ວເນາະ ເຂົາເຈົ້າຕ້ອງໄດ້ເຮັດຮົ້ວເດ້. ໂດຍ. ເຮັດຮົ້ວມັນຈະງາມເນາະ ຄັນບໍ່ເຮັດຮົ້ວນີ້ບໍ່ງາມ ແມ່ນບໍ່? ໂດຍ. ຈັ່ງໃດໂຈນຂີ້ຂະໂມຍຂີ້ລັກເຂົ້າມາໄດ້ເນາະ. ເຮົາຕ້ອງອັດ. ຄັນສົມມຸດຕໍ່ໜ້າອີກ ຖ້າສົມມຸດວ່າເພິ່ນຂໍປັນນຳເພິ່ນອີກ ຈັກຂ້າງນີ້ຈັກ 5 ແມັດ ທາງຫຼັງຈັກ 5 ແມັດເນາະ ເອົາເງິນໃຫ້ເພິ່ນ ເພິ່ນຊິເອົາບໍ່ຈັ່ງຊີ້ ຕ້ອງໄດ້ຖາມເພິ່ນ ເພື່ອຕໍ່ໜ້າໄປໃຫ້ເຂົາເຈົ້າໄດ້ຂະຫຍາຍອອກ ເພື່ອຈະເຮັດຫຍັງກໍໄດ້ ເວົ້າງ່າຍໆຊະ ຕໍ່ໜ້າ ມີດິນເຮັດຫຍັງກໍໄດ້. ຄັນປັນ ຄັນວ່າຊ່ຳນີ້ກະເຮັດໄດ້. ຄັນສົມມຸດວ່າອັນນັ້ນກະໂອເຄ ແຕ່ວ່າຖ້າສົມມຸດຕໍ່ໜ້າພັດ ເຮົາພັດຢາກໄດ້ຂະຫຍາຍອອກອີກເນາະ. ຢາກປູກຜັກແດ່ ປູກຜັກໝີ່ຊີຊໍເນາະ ແຕ່ຂ້າງນີ້ຢ່າງດຽວກໍບໍ່ໄດ້ເດ້ເນາະ. ຄືວ່າໜ້າບ້ານນີ້ກໍຕິດກັບຖະໜົນໃຫຍ່ເລີຍພີ່ນ້ອງ ຕິດກັບທາງໃຫຍ່ເນາະ. ງາມແມ່ນບໍ່? ໂດຍ. ຖືກໃຈ ຖືກໃຈແຮງ ທັງເຮືອນທັງດິນ ທັງເຮືອນທັງດິນເນາະ. ໂດຍ. ມັນຕິດກັບໜ້າທາງເລີຍ. ໂດຍ. ລົດກາຍໄປກາຍມາ ໄດ້ແບບນີ້ ແບບນີ້ ດຽວວ່າຖືກມົກຖືກໃຈເນາະ. ໂດຍ. ອີ່ມແລ້ວ ເກີດມາເປັນຄົນຊາດດຽວເນາະ. ໂດຍ. ຖືວ່າຄັກ ຖືກມົກຖືກໃຈຫຼາຍ. ເອົ້າ ໂອເຄເນາະ ສອງສາວມື້ແລງໄປໃສຕອນແລງ? ໄປສວນຄືເກົ່າບໍ່? ເຂົາຊິໃຫ້ໄປເຮັດຮົ້ວ. ເຮັດຮົ້ວຢູ່ໃສ? ຢູ່ສວນ ຢູ່ສວນ. ສວນນີ້? ກ້ວຍ ສວນກ້ວຍຢູ່ນີ້. ກ້ວຍພຸ້ນ? ໂດຍ ຢູ່ບ້ານ. ໂອ້ ຢູ່ບ້ານນັ້ນ? ໂດຍ. ໂອ້ ແລ້ວຕອນແລງຈັ່ງມາພີ້ແມ່ນບໍ່? ໂດຍ. ແລ້ວຕອນນັ້ນຈັ່ງມາແມ່ນບໍ່? ໂດຍ. ປະມານຈັກໂມງມາພີ້? ປະມານ 3 ໂມງ. ໂອເຄ ໂອເຄ ເອົາ ບໍ່ເປັນຫຍັງ ໄປວຽກໄປງານ. ໂດຍ. ມາແລ້ວຈັ່ງມາບອກແກ້ວຕາແດ່ວ່າເຮືອນຖືວ່າມຸງແລ້ວລະເດີ ທາງດ້ານໜ້າເດີ. ງາມແຮງ. ໃຫ້ເພິ່ນເຊົາເປັນໄຂ້ເດີ. ເຊົາໄວໆເດີ. ໃຫ້ເຊົາໄວໆ ຈັ່ງ FC ຄິດຮອດເນາະ FC ຄິດຮອດຄິດເຖິງ. ປູກະໂລແຮງງາມ ຈະໄດ້ປູກະໂລແຮງງາມເລີຍ ບັດນີ້ແຮງຄັກເລີຍ ແຮງເດັ່ນ ເດັ່ນເລີຍ ເນາະ. ບໍ່ປູສາດກໍນອນເກືອກອີ່ຫຼ້າອີ່ເຫຼືອແຖວນີ້ເລີຍ ສະບາຍບັດນີ້ເນາະ. ຮ້ອນໆດີ ນອນ ຄັກໆໆ ຖືວ່າເຂດນີ້ນີ້ບໍ່ມີໃຜສູ້ເທົ່າເຈົ້າສອງຄົນແລ້ວ ເຂດນີ້ ສາມຄົນ ສາມຄົນແລ້ວ ສາມພີ່ນ້ອງເທົ່າເຈົ້າແລ້ວ ຖືວ່າຄັກແລ້ວ. ເອົ້າ ຂອບຄຸນຜູ້ໃຫຍ່ໃຈບຸນເພິ່ນແດ່ ທີ່ເມດຕານະ. ອ້າວ ຄືໄອ້ ເອົາເລີຍ ເອົາ ໄດ້ ແນວໃດກໍໄດ້. ເອົາໄດ້ ເອົາແບບນີ້ແຫຼະ. ຂໍຂອບຄຸນ ຂອບຄຸນລຸງຕາຈິວຫຼາຍໆເດີ ທີ່ຊັບພອດ ບໍ່ວ່າຊັບພອດເນາະ ທີ່ເມດຕາ ທີ່ເມດຕາລູກຫຼານທັງສາມຄົນ ທີ່ເຮັດເຮືອນ ເຮັດເຮືອນໃຫ້ ຊື້ແທງ ຊື້ແທງ ເຮືອນນຳ ເຮັດທຸກສິ່ງທຸກຢ່າງ ທຸກສິ່ງທຸກຢ່າງຈົນນັບບໍ່ໄດ້ ຫຼາຍແຮງ. ຂໍໃຫ້ ຂໍໃຫ້ຫຼວງຕາ ຂໍໃຫ້ຫຼວງຕາຈິວຈະເລີນໃນສິນໃນທຳ ໃຫ້ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ. ສາທຸ ສາທຸ ສາທຸ. ໂອເຄ ເອົາ ອັນນີ້ກໍຄືຄຳຂອບບຸນຂອບຄຸນເນາະ ຫຼວງຕາເພິ່ນເນາະ. ຂໍໃຫ້ຫຼວງຕາເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເພິ່ນຈະເລີນໃນສິນໃນທຳເນາະ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປ. ເອົາ ພົບກັນໃໝ່ໃນຄລິບໜ້າ EP ໜ້າ. ສຳລັບ EP ນີ້ອັບເດດພຽງສ່ຳນີ້ກ່ອນທ່ານຜູ້ຊົມ. ເອົາ ສະບາຍດີ. ສະບາຍດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາສາວຊົນເຜົ່າຕາໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ